ພິທີບວດຈົວຢູ່ຫໍປະຊຸມແຫ່ງຊາດ ໂດຍໄດ້ຈັດພິທີບວດຈົວ ແລະ ແມ່ຂາວຂຶ້ນໃນຄັ້ງນີ້ ແມ່ນເປັນການລວມຈິດລວມໃຈຂອງຄອບຄົວ ກໍຄືຄົນຮຸ່ນຫຼັງ ໃນການສ້າງບຸນກຸສົນອັນຍິ່ງໃຫຍ່ ເພື່ອເປັນການລະນຶກເຖິງຄຸນງາມຄວາມດີຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເພື່ອເປັນການສ້າງບຸນກຸສົນອຸທິດໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າຂອງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ ໄດ້ມີພິທີບວດຈົວສາມະເນນ ຢູ່ຕໍ່ໜ້າສົບ ຕາມຮີດຄອງປະເພນີທີ່ເຄີຍປະຕິບັດມາ. ພິທີທາງສາສະໜາໃນຄັ້ງນີ້ໄດ້ຈັດຂຶ້ນຢ່າງສົມກຽດ ໂດຍການນຳພາບວດຂອງພະອາຈານ ອະທິປະໄຕ ໄມຕຣີຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ມີບັນດາພະເຖລານຸເຖລະ, ຄອບຄົວ, ຍາດພີ່ນ້ອງ, ພະນັກງານ, ລັດຖະກອນ ພ້ອມດ້ວຍມວນຊົນເຂົ້າຮ່ວມ. ໃນພິທີ ພະອາຈານ ອະທິປະໄຕ ໄມຕຣີຈິດ ພ້ອມດ້ວຍຄະນະພະສົງ ໄດ້ນຳພາປະກອບພິທີສູດມົນ, ສະມາທານສິນ ແລະ ບວດສາມະເນນ ຕາມຂັ້ນຕອນທາງພຸດທະສາສະໜາ. ການບວດຢູ່ຕໍ່ໜ້າສົບ ເປັນຂະໜົບທຳນຽມທີ່ປະຕິບັດກັນມາແຕ່ຍາວນານ ເພື່ອສະແດງຄວາມກະຕະເວທີ ແລະ ຄວາມອາໄລຫາຢ່າງຮັກແພງຕໍ່ຜູ້ທີ່ລ່ວງລັບໄປ. ໂດຍສະຫາຍ ໄຊສົມພອນ ພົມວິຫານ ເປັນຜູ້ນຳທີ່ໄດ້ອຸທິດສະຕິປັນຍາ, ເຫື່ອແຮງ ແລະ ຊີວິດ ເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ການຈັດພິທີບວດຈົວ ແລະ ແມ່ຂາວໃນຄັ້ງນີ້ ຈຶ່ງເປັນການລວມຈິດລວມໃຈຂອງຄອບຄົວ ແລະ ຄົນຮຸ່ນຫຼັງ ໃນການສ້າງບຸນກຸສົນອັນຍິ່ງໃຫຍ່ ເພື່ອລະນຶກເຖິງຄຸນງາມຄວາມດີຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄປ. ພິທີສົ່ງສະການຈັດຂຶ້ນຢ່າງເປັນທາງການໃນຕອນບ່າຍຂອງວັນທີ 12 ສິງຫາ 2026 ຢູ່ສະໜາມຫຼວງ, ເດີ່ນພະທາດຫຼວງ, ນະຄອນຫຼວງວຽງຈັນ.